ຍ່າງມາແຕ່ໄຮ່ຊວາຍເນາະ ເຂົາເຈົ້າແບະພື້ນມານຳໄດ໋ພີ່ນ້ອງເນາະ. ລູກຫຼານຈັກຄົນຢູ່ເຮືອນນະ? ບໍ່ມີ. ບໍ່ມີ ມີແຕ່ເຈົ້າຜູ້ດຽວ. ເປັນແມ່ໝ້າຍຊ້ຳ ແມ່ຮ້າງ. ເປັນແມ່ຮ້າງ. ຂະໜົມ ໃຈເດີ. ໃຫ້ກຳລັງໃຈເດີ. ເຮົາກາຍມາເປັນກິໂລພຸ້ນ. ປາດເຕີ ແບະພື້ນມື້ນີ້ໄດ໋. ໂອ້ຍ ພີ່ນ້ອງເນາະ ບັກໄກໆ ຈົນເມື່ອຍລາວກໍໄດ້. ເສັ້ນທາງເລກ 10 ນີ້ ສ່ວນຫຼາຍຂົວນີ້ ໃນລະດູຝົນນີ້ ໄປໄດ້ແຕ່ລົດຈັກເດ້ທຸກຄົນເນາະ. ລະດູແລ້ງຄືກັນເນາະ ມັນບໍ່ມີການສ້ອມແຊມ ໄມ້ມັນເດາະໝົດແລ້ວພີ່ນ້ອງ ຍັງແຕ່ຄາງມັນເນາະ ເຮັດໃຫ້ເປັນຮູກະປຸກະປົງແບບນີ້ໝົດທຸກຂົວເລີຍພີ່ນ້ອງ ແຕ່ມານີ້ເນາະ. ແລະເຮັດໃຫ້ໃນລະດູຝົນນັ້ນ ລົດໃຫຍ່ເຂົາຈະມາບໍ່ໄດ້ນະ. ດຽວນີ້ມັນມີທາງລົງແຕ່ລະຂົວເນາະ ມັນຂົວຫຼາຍກວ່າໝູ່ທີ່ສຸດໃນທາງເລກ 10 ນີ້ພີ່ນ້ອງເອີຍເນາະ. ບ້ານນີ້ກໍເປັນໝູ່ບ້ານໜຶ່ງເນາະ ມີເຮືອນຫຼັງຄານ້ອຍໆ ເຂົາເຈົ້າ ຊ່ວງນີ້ບໍ່ຄ່ອຍມີໃຜຢູ່ເຮືອນເລີຍ ນີ້ເນາະ ອາກາດໜາວ ເຂົາເຈົ້າບໍ່ຄ່ອຍຢູ່ບ້ານ. ເຮືອນຫຼັງຄານີ້ໄປໝົດແລ້ວພີ່ນ້ອງເອີຍເນາະ ແຕ່ເຂົາເຈົ້າຍັງຢູ່ເຮືອນ ຍັງອາໄສຢູ່ຢູ່ ເຫັນແລ້ວເນາະ. ເປັນໝູ່ບ້ານທີ່ບໍ່ໄດ້ໄຟຟ້າ. ຊົນນະບົດ ອັນນີ້ແຫຼະພີ່ນ້ອງເນາະ ຫ່າງໄກຈາກຕົວເມືອງນະ ການຫາຢູ່ຫາກິນກະຄືເຫັນແບບທຳມະຊາດ ໄມ້ເຂົ້າສານນັ້ນ ຜ້າກະຕາດ ຜ້າເຮີດນັ້ນແຫຼະພີ່ນ້ອງ ຜ້າໄມ້ເຮເຂົາເອີ້ນວ່າເນາະ. ຄືເກົ່າ ໂອ້ ຕ່າງລ້ຽງລ້ຽງພີ່ນ້ອງ. ສ່ວນຫຼາຍບໍ່ຄ່ອຍມີໃຜຢູ່ບ້ານຢູ່ຊ່ອງເນາະ ເຂົາເຈົ້າໄປຫາເຮັດວຽກເຮັດງານພີ່ນ້ອງເອີຍ. ສະບາຍດີ. ມີແຕ່ຜູ້ເຖົ້າເນາະ ຢູ່ເຮືອນຢູ່ຊານເນາະ. ຂ້າເອົາຫຼານ. ໂອ້ຍ ຄັນຊັ້ນກໍຂຶ້ນໄຮ່ຂຶ້ນສວນພຸ້ນແຫຼະຍາມນີ້ເນາະ. ເຮັດມັນຕົ້ນເນາະ. ມັນນັ້ນແຫຼະ. ບ້ານເຮົານີ້ກໍຍັງບໍ່ໄດ້ໄຟຟ້າຢູ່ເນາະ. ຍັງ ຍັງ. ບ້ານຫຍັງເຂົາເອີ້ນນີ້ນະ? ຫ້ວຍຍາງ. ບ້ານຫ້ວຍຍາງ. ບ້ານຫ້ວຍຍາງ ອອກແຕ່ບ້ານໃນພຸ້ນແຫຼະ. ໂດຍ. ເອົ້າ ມີບ້ານໃນອີກບໍ່? ໄປທາງໃດ? ເຂົ້າບ້ານເນີຫັ້ນ. ໄກເຕີບບໍ່? 2 ຫຼັກພຸ້ນແຫຼະ ເຂົ້າບ້ານໃນພຸ້ນນະ. 2 ກິໂລພີ່ນ້ອງເນາະ ປະມານ 2 ກິໂລ ເທົ່ານີ້ວ່າເນາະ. ລາວກໍເອົາຫຼານ ເອົາຫຼານຢູ່ເຮືອນນີ້ແຫຼະ. ບໍ່ໄດ້ສູ່ໄປທາງໃດແລ້ວ ຂ້າຫຼານເນາະ. ເຮັດຈັ່ງໃດ? ເອົາລູກເອົາຫຼານນີ້. ແມ່ເພິ່ນໄປກົນມັນກົນອອກໄປພຸ້ນແຫຼະ. ຂຶ້ນພູພຸ້ນແຫຼະເນາະ. ພູພຸ້ນແຫຼະ ເປັນພູ. ແລ້ວຈັດການເຮັດໜ້າປີແລ້ວກະ ນີ້ລະບັນຍາກາດ ຍາມສວາຍໆ ຕອນທ່ຽງ ໃກ້ທ່ຽງແລ້ວໄດ໋ພີ່ນ້ອງເນາະ. ໂອ້ ບ້ານເຂົາເຈົ້ານີ້ບໍ່ຄ່ອຍມີຄົນຢູ່ເລີຍນະ ແຕ່ລະເຮືອນ. ນີ້ອັນນັ້ນເນາະ. ມີຈັກຫຼັງຄາບ້ານນີ້ບໍ່? ຢູ່ທາງບ້ານເນີ 20 ປາຍພຸ້ນແຫຼະ. 20 ປາຍເນາະ. ບໍ່ກວ້າງປານໃດນະພີ່ນ້ອງເນາະ. ການລ້ຽງສັດກໍແບບທຳມະຊາດ. ໂອ້ ທາງຂຶ້ນພູເຂົາເຈົ້ານີ້ຈຶ່ງເປັນຮ່ອມທຸກຄົນເນາະ. ບໍ່ຄ່ອຍມີຜູ້ໃດໄປກາຍມາກາຍບ້ານນີ້ເນາະ. ແຕ່ກໍຕິດໃກ້ແຄມພູເຂົາຄືກັນເນາະ ບ້ານຊົນນະບົດທີ່ຫ່າງໄກເນາະ. ເສັ້ນທາງນີ້ ຖ້າມາໃນລະດູແລ້ງນີ້ ສະດວກສະບາຍຢູ່ພີ່ນ້ອງ. ຖ້າຕົກມາລະດູຝົນແຫຼະ ລົດໃຫຍ່ເຂົາຈະມາບໍ່ໄດ້ເນາະ. ບາງບ່ອນລົດຈັກກໍໄດ້ຫາມພຸ້ນແຫຼະ. ແຕກຕ່າງກັນເນາະ. ໝູ່ບ້ານນີ້ບໍ່ມີໄຟຟ້າເນາະ ບໍ່ມີສັນຍານພີ່ນ້ອງ ໃຊ້ໄຟໂຊລາເຊວນີ້ ສາກໝໍ້ໄຟທຸກຄົນ ສາກໝໍ້ໄຟໃສ່ແຜ່ນໂຊລາເຊວເນາະ. ເຮັດພີເລີໄດ້ຫຍັງກິນນະ? ບໍ່ໄດ້ຂຶ້ນໄຮ່ບໍ່ມື້ນີ້? ບໍ່ໄດ້ຂຶ້ນສວນ? ພັກຜ່ອນ. ຢູ່ເຮືອນເນາະ. ຈັກຊິຫາກິນທາງໃດເນາະ. ລົງເຊບໍ່ ມີໃກ້ເຊບໍ່ບ້ານເຮົານີ້? ເຊນ້ອຍບໍ່? ເຊນ້ອຍເນາະ. ມີພຽງ 20 ປາຍຫຼັງຄາ ແຕ່ບໍ່ມີຫຼັງຄາທີ່ໃຫຍ່ເລີຍນະເນາະ. ເຫັນແຕ່ດຳຄົນສອງຄົນເນາະ ຢູ່ໃນບ້ານເຂົາເຈົ້າເນາະ ບໍ່ຄ່ອຍມີໃຜຢູ່. ນີ້ເປັນຍອດນ້ຳເຂົາໄດ້ພີ່ນ້ອງເນາະ ເຂົາເຈົ້າອາບນ້ຳ ໃຊ້ນ້ຳກິນນ້ຳອາບເນາະ ຢູ່ນີ້ລະ. ບັນຍາກາດມາໃນລະດູການນີ້ບໍ່ມີຄົນຢູ່ເນາະ. ສ່ວນຫຼາຍຂອບເຂດນີ້ຈະຕ້ອງເປັນຕອນແລງ ຕອນແລງ ຫຼືວ່າຕອນເຊົ້າອີ່ຫຼີນະພີ່ນ້ອງເນາະ ຈະໄດ້ພົບປະກັບຜູ້ຄົນເນາະ ໄດ້ແອ່ນໄດ້ລົມເຂົາເຈົ້າ ໝູເຂົາປ່ອຍເລີຍເນາະ. ບັນຍາກາດເນາະ ລົມໜາວຊ່ວງນີ້. ການລົມໜາວເນາະ. ນີ້ຄືແຫຼ່ງຄວາຍເຈົ້ານີ້ ຕອນແລງມາເຂົາເຈົ້າຜູກຊະນີ້ເນາະ ເຊະ ຕອນເຊົ້າສວາຍໆ ແລ້ວກໍປ່ອຍເນາະ ແຖວກົກງິ້ວນີ້ເນາະ ແຖວຕົ້ນໄມ້ນີ້ ເປັນແຫຼ່ງງົວແຫຼ່ງຄວາຍເຂົາເນາະ ຜູກແບບທຳມະຊາດເລີຍພີ່ນ້ອງເອີຍເນາະ ສະດວກສະບາຍໄປອີກແບບ. ໂອ້ ໄດ້ພີ່ທ່ານນະ ເຫັດກະແດງ ເຫັດກະດ້າງ ເອົາມາແຕ່ພູພຸ້ນບໍ່? ໂອ້ ໄດ້ປະໂຫຍດເນາະ ເຫັດກະແດງກະ ໄມ້ພຸ້ງນີ້ກະ ເອົາມາແຕ່ພູຊ້າງແຮ່ພຸ້ນບໍ່? ແມ່ນ. ໃສ່ແບະມາບໍ່ ຫຼືໃສ່ລົດ? ໃສ່ລົດແຫຼະ ໃສ່ລົດໄຖ ລົດໄຖກໍຂຶ້ນໄດ້ຢູ່ພູນີ້ເນາະ ຂຶ້ນໄດ້ ແກ່ເຂົ້າແກ່ມັນ. ຮອດລະດູການເຮັດສວນຜັກກິນເນາະ. ເອົາສວນເຂົ້າບໍ່ ໂຕຂຽວໆນະ? ສວນເຂົ້າລະເຊົ້າ. ໂຕຂຽວໆນີ້ໄດ໋ ອັນນີ້ຫາກເຮັດແລ້ວເນາະ. ໂອ້ ໄມ້ລືມ ໄດ້ປະມານປີໜຶ່ງກໍໝົດແລ້ວເນາະ. ໂອ້ ປີໜຶ່ງປີປາຍ ເຮັດພໍໄດ້ກິນ ໃຫ້ບໍ່ມີໄຟຟ້າເນາະ ອາໄສໂຍມແລ້ວກໍມາຫົດເນາະ. ບໍ່ມີໄຟຟ້າແຫຼະ ໄດ້ດອກສີ່ນານໝົດເລີຍ ມັນຫອມເດ້. ໄຟຟ້າແລ້ວເມື່ອຍ. ໄດ້ຢູ່ໄຟຟ້າ ແຕ່ບໍ່ມີເງິນເຂົາ. ມັນຫາກະມາຮອດບໍ່? ນີ້ ໂຊນນີ້ເຂົາປູກຕັ້ງແຕ່ເລີ່ມມັນຊິແລ້ວເຂົ້ານີ້ ພີ່ນ້ອງ ງາມເລີຍເນາະ ພໍໄດ້ກິນເລີຍໂຊນ. ຂໍກັນບໍ່ໄດ້ບໍ່? ຍັງໄດ້ຢູ່ບໍ່ ບ້ານເຮົານີ້ຂໍກັນກະໄດ້ແຫຼະເນາະ. ວ່າຊິບໍ່ຂໍໝູ່ ບັດເຮົາມັນບໍ່ມີນະນີ້ ໝູ່ກໍມາຂໍນຳເຮົາອີກ ຍາມເຂົາບໍ່ມີເນາະ. ແນວມັນແຫຼະ. ອາຊີບໃນລະດູແລ້ງທຸກຄົນ ເຂົາເຈົ້າເຮັດສວນຜັກເນາະ. ນ້ຳສ້າງນີ້ທັງເອົາເອງ ທັງເອົາເອງ ຫຼືຈ້າງບໍລິສັດເຂົາບໍ່? ບໍ່ແລ້ວ ຈ້າງສ່ວນຕົວນັ້ນແຫຼະ 4 ລ້ານ 5. 4 ລ້ານ 5 ເຂົາທັງໃຫ້ຊື່ໆ ທໍ່ທັງຫັ້ນນະ ຄວາມໝາຍ. ຄ່າເຂົາທັງ ຄ່າທໍ່ເຂົານີ້ແຫຼະ. 4 ລ້ານ 5 ເນາະພີ່ນ້ອງ ເກືອບເຂົ້າໝື່ນບາດທຸກຄົນ. ຕອນນັ້ນເຂົາບໍລິສັດເຮັດໃຫ້ແລ້ວ ເຂົາບໍ່ໄດ້ແປງຊື່ໆ 200 ປາຍໂດລາ. ຍັງເຮັດໄດ້ຢູ່ໄດ໋ ຄັນສ້ອມແປງແລ້ວນີ້. ຍອກມັນຍັງໄດ້ຢູ່ເນາະ ອັນໂຕທາງໂຄງການ. ອ້າຍທ່ານັ້ນກໍຂອງໂຄງການເຮັດໃຫ້ ນີ້ກໍໂຄງການເຮັດໃຫ້ ໄກນັ້ນມີແຕ່ເຂົາເຮັດເອງໄດ໋. ເຮັດເອງແລ້ວ ເຫິງໄປມັນກໍຄົນໃຊ້ຫຼາຍເນາະ ໝຸ່ນໝົດເນາະ. ແນວມັນແຫຼະ. ໂອ້ ສຸດຍອດແລ້ວ ສູບຢາປຸກນີ້ເນາະ. ຄັກຂະໜາດເລີຍ. ໄດ້ຈັກໂຊນແລ້ວຢາປີນີ້? ຍັງບໍ່ປູກນະ. ຍັງມີທັນໄດ້ປູກຊ້ຳ. ອ້າວ ມັນຊິບໍ່ລາໂພດບໍ່ຊະ? ຫຼືວ່າເບ້ຢາຍັງນ້ອຍ? ມັນຍັງນ້ອຍ. ລູກຫຼານລາວເຮັດ. ແມ່ນ. ໂອ້ ປົກກະຕິແຫຼະ ເຖົ້າເລີຍໃຜກະ ເຖົ້າໂອເລີຍເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ. ລະດັບສະໄໝທ່ານຜູ້ນຳເລີຍ. ໂອ້ ເຊື້ອກະປຸກນີ້ຢ່າງດີເລີຍບໍ່ ຢາເຈົ້ານະ? ໂອ້ ຢາປຸກເນາະພີ່ນ້ອງ ປຸກເຊື້ອແລ່ງງົວແລ່ງຄວາຍງາມ. ໂອ້ ນັ້ນບໍ່ ຈົນໃຫຍ່ແລ້ວຫວາ ບໍ່ທັນໄດ້ປຸກ. ບໍ່ ເຂົາໄດ້ປຸກແລ້ວ ພຸ້ນປຸກແລ່ງງົວແລ່ງຄວາຍ. ບໍ່ເຫິງໄດ໋ຫາ ຍັງອີກເດືອນປາຍກັນ ໄດ້ຊ່ອຍແລ້ວໄດ໋ຫາ ມັນແກ່ແລ້ວ. ບໍ່ຄ່ອຍມີຜູ້ຢູ່ບ້ານເນາະ ເຂົາຂຶ້ນໄປຫາຢູ່ຫາກິນແລ້ວ ສວາຍແລ້ວເນາະ. ໂອ້ຍ ມັນຄົນມັນກໍ ຕອນແລງຄ່ຳແລ້ວກໍວຶ່ນວັ່ນວຶ່ນວັ່ນລົງມາເລີຍ ເຂົາຕາກຢູ່ໃສຄືບໍ່ຊ່າງເຫັນ? ຕາກ ເອີ ຕາກຢູ່ໂຊນເລີຍເນາະ. ຕາກຢູ່ໂຊນ ນອນເຝົ້າ ນອນເຝົ້າກັບຄວາຍ ເຫັນມັນນອນເຝົ້າຄວາຍ. ຍາກເນາະ ຍາກນຳງົວນຳຄວາຍອີກບາດ. ໂອ້ຍ ຄັນເອົາມາຕາກຢູ່ພີ້ກະບໍ່ວິດຄືເກົ່າເນາະ ແມ່ນຄວາມເຂົາແຫຼະ ກະເທີນເຮັດໂຊນເຮັດໂຮຢູ່ພຸ້ນດີ ແລ້ວກະຕາກຢູ່ພຸ້ນເລີຍແຫຼະ. ຍາກເນາະ. ໃຊ້ໃບຕອງກະແດງໄດ້ປະໂຫຍດເນາະທຸກຄົນ ຫ້ຳຢາ ບາງບ່ອນກະສູບເກາະພຸ້ນແຫຼະເນາະ. ເຈົ້າບໍ່ເຄີຍສູບເກາະບໍ່? ບໍ່. ເອີ ຢູ່ໃບກະແດງເນາະ. ກິນນັ້ນ ກິນຊີ້ນ ກິນຊີ້ນໝາພຸ້ນ ສູບຢາຕອງກະແດງ ໝົດເທົ່ານັ້ນແຫຼະ. ເອີ ດົນໆ ຈັ່ງໄດ້ພໍເທື່ອໜຶ່ງແຫຼະເນາະ. ໂອ້ ບັນຍາກາດເນາະ ພາຍໃນບ້ານເຂົາເຈົ້າ ພີ່ນ້ອງເອີຍ. ບ້ານອີ່ຫຍັງເກາະ? ຫ້ວຍຍາງ ບ້ານຫ້ວຍຍາງ. ບ້ານຫ້ວຍຍາງ ສອງບ້ານນີ້ມີໄດ້ໄຟຟ້າ. ຕອນນີ້ກໍສອງບ້ານແລ້ວນີ້. ໂດຍ ຢູ່ເໜືອບົນບ້ານໜຶ່ງ ໄດ້ປູນບ້ານນັ້ນ ພຸ້ນແຫຼະ ຍັງຊິໄດ້ປີໜ້າປີໃນໄປ ມັນມີສາຍໄຟແລ້ວເດ້ນີ້ ຫາກະໄດ້ເຂົາລົງບ້ານແກ້ງມົມແກ້ງແມວເດ້. ລົງເລີຍ ແກ້ງແມວ ຕອນນັ້ນກະລົງເນັ່ງສາຍໄຟແລ້ວກໍພໍແຫ້ງ ເຂົາຈຶ່ງໄດ້ປ່ອຍມາ. ໂອ້ຍ ນີ້ເຂົ້າບໍ່ໄດ້ແລ້ວນະ 12 ລ້ານ. ເອີ ຄືວ່າ 20 ລ້ານ ເຂົາເຈົ້າວ່ານະ ຄັນລູກ ບ້ານນັ້ນເວົ້ານະ. ເອີ ໄປຍ້ອນ ບາງເຮືອນນະ ແລ້ວມາແລ້ວ ແຕ່ກໍນະໃສ່ຫຼາຍ ນັບແຕ່ສີຂອງສີຊ່າງກໍແມ່ນເລີຍ. ອັນນີ້ບໍ່ມີເງິນກະຄືເວົ້ານັ້ນແຫຼະ ລະມີເງິນກະເຂົ້າບໍ່ໄດ້ ເຂົາວ່າສອງສາມຫຼັງເຮືອນ ຄັນຫົກຫຼັງເຈັດຫຼັງ ເອີ ເຂົາໃຫ້ ເຂົາເອົາ ຂາຍມັນແທ້ແລ້ວ. ບໍ່ມີມັນນະ ບໍ່ໄດ້ປູກມັນເຂົ້າ ເອີ ປູກໄດ້ ບັດນີ້ມັນພັດ ຄືປີແລ້ວບໍ່ເປັນລາຄາ ປີນີ້ກໍໄຄໆໄດ້ ປີນີ້ ຈັກປີແລ້ວ ຈັກໄດ້ ປີແລ້ວບໍ່ເປັນລາຄາໄດ້ ປີແລ້ວນີ້ໄດ້ ບາງຄົນກໍບໍ່ໄດ້ກົ້ນເລີຍກໍມີໄດ໋. ໂອ້ ແຖວພຸ້ນແຖວບ້ານລາວພາພິລາງພຸ້ນກໍ ບາງເທື່ອກໍບໍ່ຂາຍ ບາງເທື່ອຂາຍແພງ ຈັກນຳເຂົາ. ເຈົ້າພີ່ນ້ອງທາງພຸ້ນບໍ່? ເອີ ບ້ານເກີດບ້ານລາວພາພິລາງພຸ້ນແຫຼະ. ເອີ ມາສ້າງຄອບຄົວເອົາຈາກເຮົານີ້. ໂດຍ ຄົນແຖວເມືອງລະບຸລີໄດ້ ມາຢູ່ອາດສະພອນພີ້ເນາະ. ມາຢູ່ນີ້ ໄທເນນຢູ່ພີ້ເຮີ້ຍ ຫຼານກໍຢູ່ນຳເອື້ອຍນຳນ້ອງຢູ່ພຸ້ນໄດ້. ໂດຍ ນີ້ພີ່ນ້ອງເນາະ ບ້ານນີ້ກະເປັນບ້ານທີ່ບໍ່ໃຫຍ່ ພົ້ນບົກ ເອີ້ນວ່າພົ້ນບົກເໜືອບົກໃຕ້ ຫຼືວ່າພົ້ນບົກທີ່ເກົ່າແກ່ນະພີ່ນ້ອງເນາະ ຢາຍກັນຢູ່. ເຮືອນຫຼັງນີ້ ເຕີ ຫຼັງຄາລົງໝົດແລ້ວພີ່ນ້ອງ ຍັງມີຄົນຢູ່ຢູ່ເນາະ ແວັບເຂົ້າໄປແລ້ວພີ່ນ້ອງ. ປາດເຕີ ພີ່ນ້ອງເນາະ ຍັງມຸງໄມ້ຢູ່ເນາະ ຜ້າກະຕານກໍລົງໝົດແລ້ວ. ກໍມີແຕ່ເດັກນ້ອຍເນາະ ເຂົາຢູ່ ພໍ່ແມ່ເຂົາເຈົ້າໄປໄຮ່ ຂຶ້ນໄຮ່ໝົດແລ້ວພີ່ນ້ອງເນາະ. ສວນຜັກເຂົາເຈົ້ານີ້ເນາະ ເຮັດດີຂະໜາດພີ່ນ້ອງ ພໍໄດ້ກິນ ຕ້ອງໄດ້ຫາບນ້ຳ ໄດ້ຍອກນ້ຳ ຫາບນ້ຳມາເນາະ ມາໄກໆ. ເອົ້າ ມັນຄິດວ່າເຈົ້າຂອງມັນໝານ້ອຍ ພີ່ນ້ອງເອີຍ ເນາະ. ມັນຂາດຍາມໄປສວາຍເນາະ. ອັນນີ້ແຫຼະ ເຮືອນຊານລານແປເຂົາເຈົ້າເນາະ ຢູ່ໃນຊົນນະບົດ ເປັນແບບນີ້ແຫຼະພີ່ນ້ອງເອີຍ. ເອີ ແຕ່ກະບາງເຮືອນກະໄດ້ມີເປັນດີ ກະສ່ວນໜ້ອຍເນາະ ໝົດບ້ານກະມີແຕ່ຫຼັງໜຶ່ງສອງຫຼັງໄປແນວນັ້ນແຫຼະເນາະ. ເຮືອນທີ່ເກົ່າແກ່ອີ່ຫຼີຫຼັງພີ່ນ້ອງ ເສົາເກົ້າຕົ້ນເນາະ ແຕ່ວ່າໄດ້ຄ້ຳມາແລ້ວພີ່ນ້ອງ ມັນເດາະໆມາເລີຍເນາະ. ໂອ້ ນີ້ກໍຢູ່ໄປ ຢູ່ໄດ້ຈັ່ງໃດພີ່ນ້ອງ ຍັງເທົ່າມັນບໍ່ຫັກຢູ່ໄດ໋ນີ້ ເຮືອນມັນດົນເກີນແລ້ວເນາະ ດົນເກີນແລ້ວພີ່ນ້ອງ. ເລົ້າເຂົ້າເຂົາເຈົ້າເນາະ ເລົ້າເຂົ້າເຂົາເຈົ້າໃກ້ເຮືອນ ອັດແບບເອົາໄມ້ໃສ່ໄມ້ ໄມ້ໃສ່ໄມ້ເນາະ. ສິດເກົ່າສິດເຄີຍ ທາງລຸ່ມກໍໄດ້ປະໂຫຍດໄດ໋ພີ່ນ້ອງ ເປັນຄອກໝູຢູ່ເນາະ. ຄືເວົ້ານັ້ນແຫຼະ ພໍດຳພໍດີບໍ່ຄ່ອຍມີຄົນຢູ່ບ້ານຢູ່ຊ່ອງເນາະ ເຂົາເຈົ້າຂຶ້ນໄຮ່ຂຶ້ນສວນທຸກຄົນ. ມັນບໍ່ຈື່ສຽງປະແລ້ວ ໝານ້ອຍມັນມານຳນີ້ ພີ່ນ້ອງ ນຳມາເນາະ ມາແຕ່ເຮືອນຫຼັງພຸ້ນ ມັນວ່າເຈົ້າຂອງມັນ. ໂອ້ຍ ບໍ່ໄດ້ໄປຊິເລີບໍ່ນີ້ ຂ້າເອົາຫຼານ ຂ້າເອົາຫຼານແຫຼະ. ມາພີ້ມາເປັນ ເວົ້າຜູ້ໄທມາເນາະ ໂພນບົກ ບ້ານນີ້ເພິ່ນຜູ້ໄທ ໂພນບົກທຳອິດພຸ້ນພັດລາວເທິງບໍ່? ຜູ້ໄທລາວເທິງຄືກັນນີ້ນະ ເຮົາມາເພິ່ນໂປຕາ ມາຈົນເຖົ້າເລີຍນີ້. ເຈົ້າມາແຕ່ຊິເລີ ບ້ານ ນາປອດນາຍ້ອນ ນາປອດນາຍ້ອນ ພະພູພຸ້ນ. ໂອ້ ເຮົາກໍຢູ່ບ້ານນາມະເກີພຸ້ນໃດ໋. ນາມະເກີ ໂດຍ ທາງຫີນສີພຸ້ນ. ໂອ້ ພີ່ນ້ອງມາເຈີຄົນພີ່ນ້ອງທາງບ້ານດຽວກັນເນາະ ທາງບ້ານນາປອດພຸ້ນພີ່ນ້ອງ ມາສ້າງຄອບຄົວຢູ່ພີ້ແຫຼະ. ສານຂາຍບໍ່ຂອງນີ້? ໂອ້ ສານຂາຍເດີພີ່ນ້ອງນີ້ເນາະ. ໜ່ວຍເທົ່າໃດຊ່ຳນີ້ນະ? 50 ໜ່ວຍ 50 ນີ້ພີ່ນ້ອງເອີຍເນາະ. ພໍ່ເຖົ້າບໍ່ສານ? ພໍ່ເຖົ້າ. ໂອ້ ລາວກໍສານງາມຄັກແນ່ເນາະ. ໂອ້ຍ ລາວຂານຕັ້ງແຕ່ຫຼານບໍ່ໄດ້ໄປທາງເລີແລ້ວພີ່ນ້ອງເອີຍເນາະ. ມາເຮັດວຽກນີ້ເດີ ດຽວນີ້ລູກ. ແນວນີ້ແລ້ວນີ້ ນີ້ພີ່ນ້ອງເນາະ ເຂົາ ບ້ານເຂົາເຈົ້າມີໄຟຟ້າ ເຂົາໃຊ້ນ້ຳສ້າງກອກເນາະ ຍອກເອົາເຈາະຈົນເປັນແກ່ນ. ໂອ້ ແຕ່ດົນແລ້ວໄດ໋ພີ່ນ້ອງ. ໂອ້ ແຫ້ງຄັກແນ່ ຍອກບາດດຽວໜຶ່ງອອກແລ້ວພີ່ນ້ອງເອີຍ. ໂອ້ ໂອ້ ເນາະ ນ້ຳກິນຢູ່ໃສ? ເອົາຢູ່ນີ້ບໍ່ແມ່ເຖົ້າ ນ້ຳກິນ? ກິນຢູ່ນີ້ເລີຍເນາະ. ມັນເປັນໂນນພູສູງເນາະ ສະດວກສະບາຍໄປອີກແບບໃນໝູ່ບ້ານນີ້ພີ່ນ້ອງເອີຍເນາະ. ໂອ້ ແຕ່ເຮືອນຫຼັງນີ້ໄດ້ມີເປັນດີກວ່າໝູ່ພີ່ນ້ອງເນາະ ສອງຫຼັງ ສອງຫຼັງຄາເນາະ ບ້ານເຂົາເຈົ້ານີ້ເນາະ. ຫຼັງໄປຫັ້ນແລະວິດປ່ານີ້ແຫຼະຈະເປັນພູເຂົາ ຈະເປັນພູເຂົາໄດ໋ພີ່ນ້ອງເນາະ ຄືເຫັນນັ້ນແຫຼະ ອັນທີ່ທ່ານຜູ້ຊົມເຫັນແຫຼະເນາະ. ມັນ ເຂົາໄປຫາຢູ່ຫາກິນໝົດນີ້ ໂອ້ ມີຄູ່ເຮືອນເລີຍພີ່ນ້ອງ. ນ້ຳສ້າງກອກເອີ້ນວ່າເນາະ ຜູ້ໄທເຮົາເອີ້ນນ້ຳສ້າງກອກເດ້. ແນວຫາຢູ່ຫາກິນເຂົາຄືແຮ່ ຕຶກແຮ່ແຊ່ໝອງ. ນີ້ພີ່ນ້ອງເນາະ ເຂົາປູກຫຍ້າໃຫຍ່ແລ້ວພີ່ນ້ອງ ບໍ່ໄດ້ຫົດເລີຍນີ້ຊ່ຳນີ້. ເຂົາຈະຕອນປຸກຂະໜາດຫຍ້າປຸກນີ້ເນາະ ຫຍ້າອັນເຂົາສູບ ບາງຄົນກໍຂາຍເນາະ ບາງທ້ອງຖິ່ນກໍບໍ່ມີແລ້ວ ບໍ່ມີໃຫ້ເຫັນແລ້ວພີ່ນ້ອງເອີຍ. ຕ່າງກໍໄດ້ເນາະ. ນີ້ກໍເປັນເລົ້າເຂົ້າເຂົາເຈົ້າ ເລົ້າເຂົ້າເຂົາເຈົ້າຈະອັດແບບລີນນະ ເອົາໄມ້ສົບໃສ່ ສົບໃສ່ ສົບໃສ່ນະ. ບາດເວລາໄຂກໍໄຂຫຍັບຂຶ້ນ ຫຍັບຂຶ້ນແລ້ວກໍຫຍັບລົງເລື້ອຍໆ ພີ່ນ້ອງເອີຍເນາະ. ບັດອັດກໍໄປອັດແຕ່ທາງລຸ່ມຂຶ້ນໄປຫາເທິງ ບັດໄຂກໍໄຂແຕ່ເທິງລົງລຸ່ມເນາະ. ນີ້ແຫຼະ ກໍໜ້າທ່ຽວຊົມ ໜ້າເບິ່ງເນາະ ໄປອີກແບບໄດ໋ພີ່ນ້ອງເອີຍ. ນີ້ໆເນາະ ໝູ່ບ້ານເຮົາ ແຕ່ລະໝ່ອງແຕ່ລະບ່ອນ ແຕ່ວ່າມາໃຫ້ເຫັນນີ້ໄດ້ຊົມບັນຍາກາດພູເຂົາ ບ້ານນີ້ຕິດກັບພູເຂົາເນາະພີ່ນ້ອງເນາະ ລຽບສາຍພູໄປເລີຍພີ່ນ້ອງ. ຂ້າງນີ້ຈະເປັນສາຍພູເລີຍເນາະ ງາມ ເບິ່ງກັນເນາະ. ຖ້າຢາກມາສຳຜັດພີ່ນ້ອງຫຼາຍໆເນາະ ຕ້ອງຍາມ ມາຍາມແລງໆ ຫຼືຕອນເຊົ້າອີ່ຫຼີ ສວາຍ 9 ໂມງ 10 ໂມງຊ່ຳນີ້ແຫຼະ ບໍ່ມີຄົນຢູ່ແລ້ວພີ່ນ້ອງເອີຍ. ຍັງແຕ່ຜູ້ເຖົ້າເອົາຫຼານ ຫຼືວ່າຈະເປັນອັນພີ່ນ້ອງທີ່ແບບຄາວຽກຄາງານໄປໃນນັ້ນນະພີ່ນ້ອງນະເນາະ. ເພາະວ່າລະດູການນີ້ລະດູແລ້ງເນາະ ແລ້ວຈາກການໜ້າປີ ແລ້ວເຂົາເຈົ້າຈະໄປໄຮ່ ໄປສວນເນາະ ໄປກົ້ນມັນ ຫຼືໄປເສຍຫຍ້າ ເສຍບຸ້ງ ໄປປູກໝາກເຜັດ ໄປຫົດຜັກຫົດຫຍ້າ ຢູ່ໄຮ່ນາ ຢູ່ຮົ້ວຢູ່ສວນເນາະ ພີ່ນ້ອງເນາະ. ຈະແຕກຕ່າງກັນໄປເນາະ. ອຸນ້ຳກິນເຂົາກໍແບບນ້ຳເຢັນ ໝໍ້ນ້ຳເຢັນເນາະ. ຍາມມາແຕ່ໄຮ່ສວາຍໆເນາະ ເຂົາເຈົ້າແບະພື້ນມານຳໄດ໋ພີ່ນ້ອງເນາະ ໃນຊົນນະບົດເນາະ. ໂອ້ ແບະພື້ນບໍ່ນະ? ລູກຫຼານຈັກຄົນຢູ່ເຮືອນນະ? ບໍ່ມີ ບໍ່ມີ ມີແຕ່ເຈົ້າຜູ້ດຽວ. ເປັນແມ່ໝ້າຍຊ້ຳ ແມ່ຮ້າງ ເປັນແມ່ຮ້າງ. ເອົາ ຂະໜົມ ໃຈເດີ ໃຫ້ກຳລັງໃຈເດີ. ໄດ້ໄປຊ່າງເມືອກິນ ຂອບໃຈລູກເອີຍ. ໄດ້ໄປເລີມາກິນນະ ໄດ້ໄປຊ່າງມາກິນມາແຕ່ໄຮ່ ໄປງົມຫອຍໃນໜອງນີ້. ງົມຫອຍໃນໜອງ. ນີ້ຂາຍນີ້ ໂດຍ ຢູ່ຜູ້ດຽວ ມີລູກມີເຕົ້າພຸ້ນແລ້ວ. ຢູ່ຊິເລີເຮືອນເຈົ້ານະ? ຢູ່ພຸ້ນ ບ້ານໃນພຸ້ນ ບ້ານໃນພຸ້ນ ດອນເຮົາກາຍມາເປັນກິໂລພຸ້ນ. ປາດເຕີ ແບະພື້ນເມືອນີ້ໄດ໋. ໂອ້ຍ ພີ່ນ້ອງເອີຍເນາະ ບັກໄກໆ. ໄປແບະເອົານີ້ ແບະເອົາຢູ່ສວນເຂົາບໍ່ ຫຼືໄຮ່? ມັນມີໄດ້ ຫາຕາມນີ້ລະ ຕາມທາງນີ້ລະ. ບັດມາແລ້ວ ບັດມາແລ້ວແບະເມືອໄວ້ດັງ. ໂອ້ ພີ່ນ້ອງເອີຍເນາະ ບັກໄກໆ ລາວແບະມານີ້ເນາະ ຍັງເປັນກິໂລພຸ້ນນະ. ພີ່ນ້ອງເອີຍ ມັນບໍ່ໄດ້ລົດ ນີ້ກໍລົດຈັກ ໃຊ້ບໍ່ໄດ້ຄືເກົ່າ ແລ້ວມັນຍາວ ພື້ນຈ້ະ ໄດ້ລົດກິໂລ ລູກຫຼານ. ໂອ້ ເນາະ ທຳທີແລ້ວ ວ່າທຳທີໄດ້ເລີຍ. ແມ່ໝ້າຍຢູ່ຜູ້ດຽວເລີຍພີ່ນ້ອງເອີຍເນາະ ລູກກໍບໍ່ມີ ບໍ່ມີ ສູ້ຊີວິດຂະໜາດລາວກໍໄດ້. ລູກສາວຜູ້ໜຶ່ງເອົາຜົວແລ້ວ ແລ້ວກໍເລີຍຢູ່ຜູ້ດຽວເລີຍບາດນີ້ ຜູ້ດຽວ. ລູກສາວບໍ່ມາຢູ່ນຳບໍ່ຊະ? ບໍ່ແລ້ວ ຂ້ອຍຢູ່ເຮືອນພໍ່ເຂົາພຸ້ນ ໂຄວິລະພຸ້ນ ບ້ານນາແມງ. ໂດຍ ລູກສາວຜູ້ດຽວ ລູກສາວ ແລ້ວກໍເລີຍວ່າຜົວບໍ່ຍັງ ແລ້ວກັບມາຢູ່ບ້ານເອງ. ບໍ່ມີ ຜົວບໍ່ມີ ເຮືອນເຂົາພຸ້ນແຫຼະ ເຂົາຕານໝໍ້ແລ້ວ ຢູ່ເຮືອນເຂົາພຸ້ນແຫຼະ. ໂດຍ ມັນຄືຜູ້ໄທລາວທອງ. ສູ້ໄປ ເຮັດແນວໃດ? ໂອ້ ເມື່ອຍກໍ ເມື່ອຍແຫຼະ ເດ້ ກິນນົມນະກ່ອນນະ ພໍໄດ້ແຮງນະ. ມັນໄກພຸ້ນ ວ່າກິນໂລດນົມຂ້ອຍເອົາເຮີນະ. ຂອບໃຈ ລູກມີເຕົ້າເລີຢູ່ຜູ້ດຽວ. ໄດ້ລູກເອີຍ ພີ່ນ້ອງເນາະ ໄປ ໂຊກດີ ເຈົ້າກໍ ນັ້ນແຫຼະ ຜູ້ດຽວພີ່ນ້ອງເນາະ ຈົນເມື່ອຍລາວກໍໄດ້ ໄປງົມຫອຍກໍໄດ້ໜ້ອຍດຽວໜຶ່ງ ເບິ່ງຖົງເນາະ. ຢູ່ຜູ້ດຽວ ໄດ້ລູກຜູ້ດຽວ ກໍໄປຢູ່ເຮືອນຜົວຊ້ຳນະ ຮີດລາວເທິງເຂົາເຈົ້າຈະເປັນອັນນີ້ນ້ອງເນາະ. ຈະແຕກຕ່າງ ບໍ່ຄືຜູ້ໄທເຮົາຢູ່ໃສກໍໄດ້ເນາະ. ອີງຕາມຜູ້ໄທກະເທື່ອຂຶ້ນມາເຮືອນແລ້ວກໍບໍ່ສາມາດກັບມາຢູ່ໄດ້ເນາະ. ນີ້ແຫຼະ ນີ້ບັນຍາກາດ.